ສະບາຍດີເນາະ, ມື້ນີ້ກໍມາພົບກັບ ICT ບ້ານນອກຄືເກົ່າຄືເດີມເນາະ. ຫຼາຍມື້ພໍສົມຄວນ, ຫຼາຍເດືອນພໍປະມານເນາະ ທີ່ວ່າບໍ່ໄດ້ສ້າງຄລິບໃໝ່ໃຫ້ບັນດາທ່ານໄດ້ຮຽນຮູ້ເນາະ. ມື້ນີ້ກໍຊິໄດ້ມາແນະນຳວິທີການສ້າງຕາຕະລາງ ຫຼືວ່າສ້າງຖານຂໍ້ມູນຢູ່ໃນ Excel ເນາະ, ກໍຄືການຕັ້ງຄ່າການປິ່ນໃຫ້ເຕັມໜ້າແຈ້ A4 ຢູ່ Excel ງ່າຍໆເນາະ. ຫຼາຍຄົນຈະພົບບັນຫາໂຕນີ້ ເຂົ້າມາຖາມຫຼາຍເນາະວ່າ ອາຈານ ເມື່ອເຮົາເຮັດເອກະສານເນາະ ຫຼືວ່າເຮົາປ້ອນຂໍ້ມູນຢູ່ໃນ Excel ຫັ້ນນະ ເຮົາຢາກຄິດໄລ່ເງິນເດືອນພະນັກງານບໍ ຫຼືວ່າລາຍຊື່ນັກຮຽນບໍ ຊິສະຫຼຸບລາຍຊື່ນັກຮຽນ ແລະ ຕ່າງໆ ຫຼືວ່າສະຫຼຸບຄະແນນປະຈຳເດືອນ ຫຼືວ່າເງິນເດືອນພະນັກງານປະຈຳເດືອນຊີ້ນະ ແລ້ວເຮົາຢາກປິ່ນອອກມານະ ບາງເທື່ອເນາະ ເພິ່ນຈະເຮັດອອກມາຢູ່ໃນ Excel ແບບນີ້ເນາະ ແລ້ວເພິ່ນຈະປິ່ນ ເວລາປິ່ນອອກມາແລ້ວ ຢູ່ໃນໜ້າ Excel ນີ້ມັນບໍ່ເຕັມ ເຫັນບໍ່? ມັນບໍ່ເຕັມຫ້ອງ ຫຼືວ່າບໍ່ສຸດນະ ຂະໜາດນີ້ເນາະ ມັນບໍ່ເຕັມບ່ອນນີ້ ເຫັນບໍ່? ລະຫວ່າງເບື້ອງຂວາເບື້ອງຊ້າຍ ອາດຈະເປັນໜ້າເຈ້ຍ ເພິ່ນອາດຈະຕັ້ງຄ່າລຽບຮ້ອຍລະ ຕັ້ງຄ່າລວງນອນເນາະ ຂະໜາດເດ້ ຂະໜາດກໍ A4 ເນາະ ສົມມຸດວ່າ ແຕ່ວ່າເຮົາປິ່ນຍັງບໍ່ໄດ້ຕາມຂະໜາດ A4 ເຮົາຊິແກ້ໄຂແນວໃດເນາະ? ບາງຄົນກໍອາດຈະໄປຫຍັບຕາຕະລາງແບບນີ້ອອກມາ ຫຍັບ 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 ເທື່ອລະໜ້ອຍ ເທື່ອລະໜ້ອຍ ເທື່ອລະໜ້ອຍໄປ ເວລາປິ່ນເບິ່ງກໍຄືເກົ່ານະ ເຫັນບໍ່? ມັນຈະຫ່າງໜັງສື ຫຼືວ່າເອກະສານເຮົາປິ່ນມັນຈະບໍ່ງາມ. ສະນັ້ນ ໃນມື້ນີ້ ICT ບ້ານນອກຊິແນະນຳເນາະ ອາດຈະເບິ່ງ ກໍຄືຕົວຢ່າງເນາະ ການເຮັດນະ ຕົວຢ່າງຂອງ ICT ບ້ານນອກເຮັດເນາະ ອັນນີ້ຄືຕາຕະລາງຄິດໄລ່ເງິນເດືອນພະນັກງານເນາະ ມາເບິ່ງ ລອງປິ່ນເບິ່ງ ລອງເບິ່ງ ປຶບ ເຫັນບໍ່? ມັນຈະເຕັມສັດສ່ວນຂອງໜ້າເຈ້ຍ ເຫັນບໍ່? ເຕັມສັດສ່ວນຂອງໜ້າເຈ້ຍ ວ່າເຮົາຊິປິ່ນໃຫ້ມັນເຕັມໜ້າເຈ້ຍເປັນລວງນອນເນາະ. ອັນນີ້ກໍຄືເຮົາສາມາດປິ່ນໄດ້ເນາະ ອັນນີ້ຄືການປິ່ນໜ້າເຈ້ຍໃຫ້ມັນເຕັມກັບໜ້າເຈ້ຍທີ່ເຮົາປິ່ນເຈ້ຍ A4 ເນາະ. ອັນນີ້ ມາເບິ່ງຕົວຢ່າງໃນການເຮັດເນາະ ຕົວຢ່າງເນາະ ມາເບິ່ງ ເມື່ອເຮົາເປີດໜ້າ Excel ອາດຈະເປັນແບບນີ້ ຫຼາຍຄົນເຫັນແບບນີ້ແລ້ວປຶບ ແລ້ວປ້ອນຂໍ້ມູນເລີຍຫັ້ນນະ ຍັງບໍ່ທັນໄດ້ແຍກໜ້າເທື່ອ ສະນັ້ນເຮົາຕ້ອງໄປແຍກໜ້າອອກໃຫ້ເປັນຂະໜາດ A4 ເນາະ. ເຂົ້າໄປເບິ່ງນຳກັນ ຂັ້ນຕອນທີໜຶ່ງເຂົ້າໄປ View ເນາະ ຂັ້ນຕອນທີສອງເຂົ້າໄປ Page Layout ເນາະ Page Layout ປຶບ ເພາະວ່າ Excel ມັນຈະແຍກໜ້າໃຫ້ເຮົາເລີຍ ເຫັນບໍ່? ແຕ່ລະໜ້າ ແຕ່ລະໜ້າ ບາດນີ້ຫຼັງຈາກນັ້ນເຮົາກໍປ້ອນຂໍ້ມູນເຂົ້າໄປ ກໍຄືອັນນີ້ກໍຄືປ້ອນຕາຕະລາງ ຫຼື ຂໍ້ມູນເຂົ້າໄປ ອັນນີ້ແມ່ນຫົວຂໍ້ ສະນັ້ນ ICT ບ້ານນອກຊິ copy ເພາະວ່າ ICT ບ້ານນອກໄດ້ເຮັດແລ້ວເດ້ copy ອາດຈະ copy ເນື້ອໃນຕົວນີ້ຊະເນາະ copy ຕົວນີ້ ປຶບ ເພາະວ່າເຮົາໄປໃສ່ຂໍ້ມູນຢູ່ນີ້ຊະ ປຶບ ໂອເຄ ຕອນນີ້ໄດ້ copy ຫຼືວ່າສ້າງຖານຂໍ້ມູນເນາະ ຖານຂໍ້ມູນກ່ອນ ນີ້ເຮົາຕ້ອງສ້າງຖານຂໍ້ມູນກ່ອນ ແລ້ວກໍໄດ້ປັບ ປັບ ປັບ ໄດ້ດຶງເສັ້ນຕາຕະລາງອອກມາກ່ອນ ເພາະວ່າໃຫ້ມັນເຕັມສັດສ່ວນເນາະ ປຶບ ໃຫ້ມັນເຕັມສັດສ່ວນ ເພາະເຮົາໄດ້ຕັ້ງຂະໜາດແລ້ວບໍ່? ຕ້ອງໄດ້ກວດເບິ່ງວ່າເຮົາໄດ້ຕັ້ງຂະໜາດຂອງ A4 ແລ້ວບໍ່? ເຂົ້າໄປ Page Layout ຄືເກົ່າ ເຮົາຕ້ອງໄປຕັ້ງລວງນອນເນາະ ນີ້ຄືຕັ້ງລວງຕັ້ງ ຕັ້ງຄ່າເປັນລວງນອນ ປຶບ ແລ້ວເຮົາໄປເລືອກເປັນຂະໜາດຫຍັງ? ອັນນີ້ມັນບອກວ່າຂະໜາດ Letter ຂະໜາດອັນຊ່ອງຈຸດໝາຍເນາະ ເຮົາກໍໄປຕັ້ງເປັນ A4 ເນາະ ເພາະເຮົາຕ້ອງການປິ່ນເປັນ A4 ເດ້. ໂອເຄ ບາດນີ້ຕອນນີ້ມັນຂະຫຍັບໃຫ້ເຮົາແລ້ວເນາະ ມັນຂະຫຍັບໃຫ້ເຮົາ ເຮົາກໍສາມາດດຶງອອກເນາະ ດຶງໃຫ້ມັນພໍ ເອີ້ນວ່າສົມກັບຕາຕະລາງເຮົາເນາະ ທີ່ເຮົາເຮັດອອກມາເນາະ ໃຫ້ມັນສົມກັບຕາຕະລາງເນາະ ໃຫ້ມັນເໝາະສົມກັບຖານຂໍ້ມູນ ຫຼືວ່າຕາຕະລາງທີ່ເຮົາສ້າງເນາະ. ໂອເຄ ປຶບ ບາດນີ້ເຮົາໄດ້ເນາະ ບາດນີ້ມາເບິ່ງ ຄືເມື່ອກີ້ຂໍ້ມູນມັນຫາຍເນາະ ໂອເຄ ເຮົາ copy ຕົວນີ້ໄປ copy ເຮົາຈະ copy ຕົວນີ້ ໂອເຄ copy ຕົວນີ້ໄປ ປຶບ ເພາະວ່າເຮົາກໍຢາກສ້າງຂໍ້ມູນໃໝ່ ປຶບ ໂອເຄ ບາດນີ້ເຮົາອາດຈະໄດ້ປະມານນີ້ຂໍ້ມູນເຮົາເນາະ ໂອເຄ ເພາະວ່າເຮົາຢາກໃຫ້ສັດສ່ວນມັນເຕັມເນາະ ສ່ວນມັນເຕັມນີ້ເນາະ ໂອເຄ ມາເບິ່ງບາດນີ້ຫົວຂໍ້ ອັນນີ້ຄືຫົວຂໍ້ເນາະ ຫົວຂໍ້ເຮົາ copy ຫົວຂໍ້ມາໃສ່ກໍໄດ້ ເຮົາ copy ຫົວຂໍ້ ປຶບ ຕາຕະລາງຄິດໄລ່ເງິນເດືອນພະນັກງານ ປຶບ ແລ້ວເຮົາກໍມາໃສ່ເນາະ ໃສ່ຫົວຂໍ້ນີ້ ປຶບ ໂອເຄ ຍັງບໍ່ທັນໄດ້ເນາະ ເຂົ້າໄປ ອນນີ້ເຮົາສ້າງຖານຂໍ້ມູນເປັນທີ່ຮຽບຮ້ອຍເນາະ. ເຮົາລອງປິ່ນເບິ່ງ ເຮົາລອງປິ່ນເບິ່ງວ່າມັນໂອເຄບໍ່ກັບຂະໜາດ A4 ຂອງເຮົາເນາະ. ປຶບ ເອີຍ ເຫັນບໍ່ ນີ້ໄດ້ຮຽບຮ້ອຍເນາະ. ອາດຈະໄດ້ມາເບິ່ງຕາຕະລາງໃຫ້ບາດນີ້. ໂອ້ຍ ຕາຕະລາງໄປໃສ? ເຮົາກໍຕ້ອງໄປເພີ່ມຕາຕະລາງໃໝ່ ກໍຄືເຮົາຕ້ອງໃສ່ຕາຕະລາງຕົວນີ້ ເພາະຕາຕະລາງຕົວນີ້ມັນ ປຶບ ເຮົາປິ່ນເບິ່ງ ນີ້ກໍຊິໄດ້ຕາມໂຄງຮ່າງ ຫຼື ຕາຕະລາງທີ່ເຮົາຈັດໄວ້ນະ ຕາຕະລາງຄິດໄລ່ເງິນເດືອນພະນັກງານ ເຫັນບໍ່? ໂອ້ ຕົວນີ້ເຫັນບໍ່? ມັນບໍ່ເຕັມ ເຫັນບໍ່? ເຮົາກໍຕ້ອງໄດ້ຫຍັບເຂົ້າໄປ ຫຍັບເຂົ້າໄປ ປຶບ ເຫັນບໍ່? ບາດນີ້ມັນເຫຼືອ ບາດນີ້ເຮັດຈັ່ງໃດ? ມັນເຫຼືອອອກໄປແລ້ວ ພໍເຮົາຫຍັບ ຫຍັບ ປຶບ ເຮົາກໍຫຍັບອອກໜ້ອຍໜຶ່ງ ເຫັນບໍ່? ຫຍັບເຂົ້າ ອັນນີ້ກໍຫຍັບເຂົ້າເນາະ ປຶບ ນີ້ ຫຍັບເຂົ້າ ຫຍັບເຂົ້າ ອັນນີ້ເຮົາກໍຫຍັບເຂົ້າໜ້ອຍໜຶ່ງ ປຶບ ຫຍັບເຂົ້າ ໃຫ້ມັນພໍພຽງ ພໍພຽງເນາະ. ນີ້ກໍຫຍັບເຂົ້າ ເພາະວ່າມັນຕ່ຳ ມັນກໍຫຍັບ ຫຍັບເຂົ້າ ປຶບ ໂອເຄ ຫຼາຍໂພດ ຫຍັບເຂົ້າອີກ ຖ້າມັນໂອເຄ ເຫັນບໍ່? ປະມານນີ້ໜ້າຈະໂອເຄເນາະ. ລອງເບິ່ງ ປິ່ນເບິ່ງ ປຶບ ມັນກໍໄດ້ໝົດສັດສ່ວນ ສັດສ່ວນຂອງໜ້າເຈ້ຍ. ບາດນີ້ເຮົາຢາກໄດ້ຕາຕະລາງອີກ ຕາຕະລາງທີສອງເນາະ ເພື່ອໃຫ້ມັນ ບໍ່ໃຫ້ມັນ ອັນນັ້ນ ກວ້າງ ເຈ້ຍເຮົາບໍ່ໃຫ້ຂະໜາດ A4 ມັນກວ້າງ ກໍປິ່ນເບິ່ງ ປຶບ ເຫັນບໍ່? ມັນຈະເຕັມໜ້າເຈ້ຍໃຫ້ເຮົາເລີຍ ສະບາຍ. ອັນນີ້ກໍຄືການຕັ້ງຄ່າ ເອີ້ນວ່າການຕັ້ງຄ່າການປິ່ນໃຫ້ມັນເຕັມໜ້າເຈ້ຍ A4 ເນາະ ຢູ່ໃນ Excel ງ່າຍໆເນາະ. ສະນັ້ນ ຜູ້ໃດທີ່ວ່າຄິດວ່າໃຊ້ເປັນປະໂຫຍດນະ ກະຄັນຖືກໃຈແລ້ວກົດໄລກົດແຊ ໃຫ້ກຳລັງໃຈທີ່ບ້ານນອກເຮັດຄລິບຕໍ່ໄປອີກ. ມື້ນີ້ຂໍລາໄປກ່ອນ ສະບາຍດີ.